ມາແຕ່ຈັກໂມງ? ມື້ໄດ້ຂອງກໍໄດ້ມາ. ອໍ ໂດຍ ໂດຍ ອັນນີ້ຖືວ່າເຮັດເອງແມ່ນບໍ່? ໂດຍ ປາຕອງທີ່ໃຫຍ່ທີ່ສຸດໃນລາວໃຕ້ ຍັງມີບໍ່ໃຫຍ່ກວ່ານີ້? ໂອ້ ປາໂທ້ ເປັນ 10 ໂລກໍມີເນາະ. ປາໄຊ 64 ຖືວ່າຍັງສົດ. ເປັນຄົນໃຈ 64 ເປັນໄປໄດ້. ຮ້ານສາວຫຍັງນີ້? ຜູ້ສາວງາມອີກມາຂາຍນີ້. ສະບາຍດີເດີ ຜູ້ສາວລາວໃຕ້ ສະບາຍດີ. ອາລິງບໍ່ ຊື່ເຈົ້າບໍ່ນະ? ຂໍອະນຸຍາດ. ໂອ້ ສາວຄົນຈີນຕິນີ້? ຄົນຈີນບໍ່? ຄົນລາວ? ຄືຄົນຈີນເນາະ ຊື່ຄືຄົນຈີນ. ສອງໄອ້ນ້ອງບໍ່? ຮະ? ຜູ້ນີ້ເອື້ອຍເນາະ. ເອີ ຈະຄືກັນສະເພາະ ຫາກຜູ້ນັ້ນຊິຫຸ່ນເຕັມກວ່າ ຫຸ່ນເຕັມກວ່າເຈົ້າ. ຜູ້ໃດຊິຫຸ່ນເຕັມກວ່າ ຜູ້ນີ້ຊິຫຸ່ນພຽວກວ່າໜ້ອຍໜຶ່ງ. ຫາກງາມໝົດສອງເດີ. ເອົາ ໃຫຍ່ພິລຶກເນາະ ສາລີກະໃຫຍ່ຄືຄົນເນາະ ຄົນກະໃຫຍ່. ຄົນປາກເຊມີແຕ່ສູງໆ ຍາວໆ ເນາະ ສ່ວນຫຼາຍເນາະ. ເອີ ມາແຕ່ບ້ານ ບ້ານເຊໂປນບໍ່? ເຄີຍໄດ້ຍິນບໍ່? ພໍ່ເຈົ້າຄົນໄທສະຫວັນບໍ່? ອໍ ໂອ້ ລູກເຄິ່ງເນາະ ສະຫວັນປາກເຊ. ແມ່ລະແມ່ຄົນປາກເຊນີ້ບໍ່? ອໍ ເຈົ້າຊື່ຫຍັງ? ຊື່ອາລິງເນາະ ຊື່ແທ້ກໍອາລິງ ຊື່ຫຼິ້ນລິງ. ອໍ ຊື່ອາລິງ ນ້ອງອາລິງເນາະ ສາວລາວໃຕ້. ແມ່ລູກຄ້າມາສັ່ງນະ. ເດີນທາງມາຕັ້ງໄກ 300 ກວ່າໂລ 400 ໂລ ແລ້ວກໍເດີນທາງມາພີ່ນ້ອງເອີຍ ມາເບິ່ງບັນຍາກາດການຂາຍເຄື່ອງຂາຍຂອງຢູ່ນີ້ແຫຼະ. ຄົນຍັງຫຼາຍຄືເກົ່າ ຄົນຍັງຄົງຫຼາຍຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ 8 ໂມງປາຍຕອນເຊົ້າແລ້ວ. ຈຸດນີ້ຍັງຄົງຂາຍເສື້ອຜ້າຄືເກົ່າ. ໝາກສາລີເຂົ້າໂພດເຈົ້າຂາຍແນວໃດ? ສາມໝາກ 10 ພັນ ຈັດມາໃສ່ຖົງ. ຊື້ຊ່ອຍຄົນງາມກ່ອນພີ່ນ້ອງເອີຍ ບັດນີ້ນະ. ເອົາ 10 ພັນ ສາມໝາກ. ຊື້ໜ້ອຍ. ຈັກຊິໄປກິນຢູ່ໃສ ມັນບໍ່ມີໝ່ອງກິນ ມັກ ອັນນີ້ ບໍ່ມີໝ່ອງເຮັດກິນ. ເອົາມາເຊົ່າ ເຊົ່າບ້ານພັກ. ແມ່ນແຫຼະ ເຊົ່າບ້ານພັກຢູ່. ຈັກຊິຕົ້ມໃສ ເອົາໄປຕົ້ມຢູ່ເຮືອນເຈົ້າກໍໄດ້ບໍ່ເນາະ? ຂອບໃຈຄືກັນ ນ້ອງອາລິງຄົນງາມ. ມາຂາຍທຸກມື້ບໍ່? ອໍ ມາຂາຍທຸກມື້. ຈັກໂມງເມືອນີ້? ບາງທີກໍບ່າຍ 2 ບ່າຍ 3. ມາຮອດບ່າຍ 2 ບ່າຍ 3 ພຸ້ນ. ມາແຕ່ຈັກໂມງມື້ນີ້? ຮະ? 5 ໂມງເຊົ້າ. 5 ໂມງເຊົ້າ. ຮ້ອນບໍ່? ໃສ່ພັດລົມ ໃຄໄດ້ມີພັດລົມມິນິເນາະ. ອໍ ຫາເງິນເກັ່ງເດີ ສາວລາວໃຕ້ເດ້ ແມ່ຄ້າສາວລາວໃຕ້. ອໍ ມີຜົວແລ້ວບໍ່? ບໍ່ ນ້ອງອາລິງ ຍັງໂສດຢູ່. ແຟນເດ້? ແຟນນີ້ມີແລ້ວ ແຟນນະ? ມີແຟນແລ້ວ ຍັງບໍ່ມີອີກ. ເອີ ເອົາ ຂອບໃຈ ຂອບໃຈ. ຢູ່ຂ້າງເມືອງນອກຍັງຄົງຫຼາຍຄືເກົ່າ ຄົນຍັງຄົງຫຼາຍຄືເກົ່າ. ບໍລິເວນນີ້ຄືບໍລິເວນທີ່ລົດສອງແຖວມັກມາຈອດ ແຕ່ວ່າຂົນສິນຄ້າ ສ່ວນຫຼາຍນັ້ນຂົນສິນຄ້າໂດຍຕົງ ແລ້ວກະຄົນຜູ້ໂດຍສານກະມີຢູ່ຫັ້ນນະ ຕາມບ່າວລັດສັງເກດນີ້ນະທຸກຄົນເອີຍ. ໂອ້ ເຫັນນະ ມາແຕ່ບ້ານຕ່າງໆ ເມືອງຕ່າງໆ ມາແຕ່ເມືອງຍັງບໍ່ພໍ ມາແຕ່ບ້ານນີ້ເດ້ ລົດສອງແຖວເດ້ ເຕັມເລີຍ. ແລະຕອນສວຍໆ ມື້ອັນ ມື້ວານນີ້ບໍ່ລັດມາຕອນສວຍເນາະ ຕອນປະມານ 12 ໂມງ 1 ໂມງນີ້ແຫຼະ ເຂົ້າມາຢູ່ຂ້າງເບື້ອງຫຼັງບໍ່ລັດນີ້ ເຕັມ ລົດສອງແຖວນະ ມັນມີສອງດ້ານ. ເປັນຕະຫຼາດທີ່ໃຫຍ່ທີ່ສຸດໃນພາກໃຕ້ຂອງລາວ. ເພາະວ່າບັນດາຜັກຫຍ້າຄາໄທ ອາຫານການກິນ ສີ່ແຂວງພາກໃຕ້ຈະມາໂຮມກັນຢູ່ໃນນີ້. ແຕ່ວ່າຕະຫຼາດຢູ່ແຕ່ລະແຂວງກໍມີ ແຕ່ລະເມືອງກໍມີ ແຕ່ມັນບໍ່ໃຫຍ່ສ່ຳຢູ່ນີ້ເນາະເອີຍ. ຢູ່ນີ້ຈະໃຫຍ່ທີ່ສຸດເລີຍ. ມາຮ້ອງເພງເນາະພໍ່ເຖົ້າເນາະ. ໂດຍ ໂດຍ ໂດຍ. ອ້າວ 11,000 ເດີ ໃຫ້ເປັນບຸນເປັນທານ. ໂດຍ ສຸຂະພາບແຂງແຮງເດີພໍ່ເຖົ້າ. ມາຮ້ອງເພງສຽງດີໆເດ້ ແຕ່ວ່າບໍ່ໄດ້ຖ່າຍເອົາເມື່ອກີ້ ເພາະຕິດລິຂະສິດເນາະ. ເພິ່ນຮ້ອງເພງອັນ ລືມແລ້ວ ຈັກເພງຫຍັງເພິ່ນຮ້ອງເມື່ອກີ້ນະ. ໂດຍ ໂດຍ ໂດຍ. ເພງຫຍັງກໍເພິ່ນຮ້ອງເມື່ອກີ້ນະ ລືມຊື່ເພງແລ້ວ. ສຽງດີຄັກເລີຍເນາະ. ເອົາ ເຈົ້າມາຂາຍຫຍັງນີ້? ໂອ້ຍ ຂາຍປີ້ງ. ອໍ ຂາຍປີ້ງໜີ່ປີ້ງຫຍັງເນາະ. ປີ້ງໜີບ ຊອຍໜີບ. ອັນນີ້ປີ້ງໜີບ ປີ້ງມິ້ມ. ໂອ້ ໂຕມິ້ມນະ. ໂອ້ ຂາຍນີ້ ຫໍ່ລະເທົ່າໃດນີ້? ຫໍ່ລະ 10,000. ເບິ່ງ ເອົາມາຊີມເບິ່ງຫໍ່ໜຶ່ງ. ອໍ ນັ້ນ ສຽງດີຄັກແທ້. ເພງລຸ້ນເກົ່າເດ້ເພິ່ນຮ້ອງຄັກ. ສຽງອະມະຕະຂະໜາດເວີຍ. ໂອ້ ສຸດຍອດເລີຍ ຊິຕິດລິຂະສິດບັດນີ້ແຫຼະ. ເອົ້າ ບໍ່ເປັນຫຍັງ. ໂອ້ ສຽງດີຄັກພໍ່ເຖົ້າເນາະ. ສຽງດີຄັກອີ່ຫຼີ. ເຈົ້າມາແຕ່ເມືອງໃດ ບ້ານໃດ? ຢູ່ບ້ານເດື່ອ. ບ້ານເດື່ອ. ໂດຍ. ຈາກນີ້ໄປຈັກກິໂລແມັດ? ກະໄກພໍສົມຄວນ. ໄກພໍສົມຄວນເນາະ. ໄດ້ບໍ່ 50? ປະມານນັ້ນແຫຼະ. ໂອ້ ມາທຸກມື້ມື້ນີ້ນີ້? ບໍ່ ມື້ມາມື້ບໍ່. ມື້ມາມື້ບໍ່ເນາະ. ອໍ ຈັກໂມງມື້ນີ້? ກະແລ້ວແຕ່ ຄັນມັນເບິດໄວກະເມືອໄວ. ອໍ ເບິດໄວເມືອໄວເນາະ. ອໍ ຄັນນານເບິດກະນານເມືອ. ອໍ ນານເບິດນານເມືອ ເບິດໄວເມືອໄວເນາະ. ມາທຸກມື້ ມາແຕ່ຈັກໂມງ? ມື້ໃດໄດ້ຂອງກະໄດ້ມາ. ອໍ ບໍ່ໄດ້ມາ. ໂດຍ ໂດຍ ອັນນີ້ຖືວ່າເຮັດເອງແມ່ນບໍ່? ໂດຍ. ອໍ ໂດຍ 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 ຂອບໃຈເດີ ໄປກ່ອນ. ໂດຍ ໂດຍ ໂດຍ. ໂອ້ ນີ້ບັນຍາກາດຂ້າງນອກເນາະທຸກຄົນເນາະ. ທາງນີ້ກໍມີເສັ້ນທາງເບື້ອງນີ້ນີ້ ເປັນເສັ້ນທາງລົດເຂົ້າລົດອອກໄດ້ຄືກັນນີ້ເນາະ. ໂອ້ ເຫັນບໍ່ ລົດສອງແຖວເຕັມເລີຍແຖວນີ້ນະ. ໂອ້ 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 ຢາກພາລະນາ ທັງລົດສອງແຖວ ທັງລົດບັນທຸກ ແກ່ເຄື່ອງແກ່ຂອງ ແກ່ເຄື່ອງເຂົ້າ ແກ່ເຄື່ອງອອກ ແກ່ໝົດມື້. ໂອ້ ຫຼາຍຫຼາຍ ພຸ້ນນະ ທຸກຄົນເອີຍ. ໂອ້ ຫຼາຍພິລຶກເລີຍ. ເປັນຕະຫຼາດທີ່ໃຫຍ່ທີ່ສຸດໃນລາວໃຕ້. ມາຊື້ຂອງ ຊື້ແວ່ນໃຫ້ແມ່. ເອີຍ ບໍ່ແມ່ນ ສາວ ແວ່ນແຍງນີ້. ແວ່ນແຍງ ຢູ່ໃນແມ່ນບໍ່? ອໍ ເຫຼັກແໜບໄດ້ມີບໍ່ຢູ່ນີ້? ຢູ່ໃນເນາະ ແໜບລົງນວດເດ້ ຢູ່ໃນ ດຽວໄປຊື້. ໂອ້ ອໍ ຢູ່ນີ້ແຮ່ງຖັງໃຫຍ່ປາແດກ ອີ່ລຶກ ຖັງໃຫຍ່. ຕົວນີ້ກຳລັງໝັກ ຕົວນີ້ໃຫຍ່ອີ່ຫຼີນີ້ ສອງ ສີ່ ຫົກ ຖັງໜ້າຕັດ 70 ເຊັນ. ໂອ້ ແຖວນີ້ມີແຕ່ລາຊາປາແດກເນາະ. ແມ່ນໝົດເລີຍນີ້ ສອງຟາກນີ້ ແຮ່ງໃຫຍ່ ແຮ່ງໃຫຍ່ທາງນີ້. ໂອ້ ປາ ຖັງໃຫຍ່ໆເລີຍ. ອັນນີ້ຈັ່ງລາຊາຕົວຈິງ ລາຊາຕົວຈິງ ປາແດກລາວໃຕ້. ໝາກພ້າວ ໂອ້ ເລິກເນາະ. ທາງນັ້ນຈະຂາຍຊີ້ນຂາຍຫຍັງ ປະເພດຊີ້ນໝູຊີ້ນຫຍັງ. ໂອ້ ໂອ້ ທາງນີ້ ໂຊນນີ້ຈະ ຂາຍອາຫານທີ່ວ່າຄ່ອນຂ້າງສຳເລັດຮູບໜ້ອຍໜຶ່ງ ເປັນໄສ້ກອກໄສ້ຫຍັງແຖວນີ້ ມີຮ້ານເຝີຮ້ານຫຍັງນຳ. ໂອ້ ພຸ້ນນະ ຂາຍຫຍັງແດ່? ເຂົ້າປຽກເຂົ້າປຸ້ນເນາະ ເສັ້ນເຝີ. ໂອ້ ເອົາ ຫາຍເປັນອັນນັ້ນເລີຍເນາະນີ້ ຫາຍເປັນຖົງເປັນຖົງ ຫາຍຂາຍຍ່ອຍເລີຍ. ໂອ້ ອີງຕາມເນາະ ໃຜຢາກໄດ້ຫຼາຍກະເອົາຫຼາຍ ໃຜຢາກໜ້ອຍກະເອົາໜ້ອຍ ໃຜຢາກໄດ້ຫຼາຍກະເອົາຫຼາຍຖົງ ເມືອໄປກະທອກໂຮມກັນ. ມາຂາຍທຸກມື້ບໍ່ນີ້? ມາຂາຍທຸກວັນ. ອໍ ຂອບໃຈ. ໄສ້ກອກສົດໆ ສົດໆເລີຍ. ໂອ້ ໄສ້ກອກຫຼາຍເລີຍ ຂອງແທ້ເດ້ ດຽວນີ້. ທາງໃນບ່ອນຫັ້ນຈະເປັນບ່ອນທີ່ວ່າຂາຍເຝີ ຂາຍເຂົ້າປຽກ ນີ້ ຕຶກຕົວນີ້ຂາຍເຝີ ຂາຍເຂົ້າປຽກ. ໂອ້ ຂາຍເຝີ ຂາຍເຂົ້າປຽກ ຂາຍຊີ້ນຢູ່ໃນ ຊີ້ນໝູ ຊີ້ນງົວ ຊີ້ນຄວາຍ ມີຮອດບ່ອນບົດຢູ່ນີ້ ພິລຶກ ພິລຶກ. ໂອ້ ພຸ້ນນະ ປັກປຸກປັກປຸກປັກຢູ່. ຊີ້ນໝູສົດຢູ່ແຖວນີ້. ໂອ້ ອັນນີ້ກໍຊີ້ນໝູສົດ ອັນນີ້ ປັກປຸກປັກປຸກປັກ ຮ້ານຂາຍຊີ້ນໝູສົດ ເນື້ອໝູສົດ. ຫຼາຍ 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 ໂອ້ ໂຕ ປາເຄິງ ໂຕໃຫຍ່ລຶກ ປາເຄິງ. ໂອ້ ໂຕ ປາເຄິງໂຕໃຫຍ່ ຮະ ໂດຍ ປາຕອງໃຫຍ່ ສອງ ສີ່ ຫົກ ໂອ້ ໂຕ ໂຕນີ້ປົດຕຸ້ຍໆ ໃສ່ 64 ຢູ່. ປາໂຕນັ້ນ ປາໃສ່ 64 ປາສຸກເສີນ. ໂຕ ພິລຶກ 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 ໂຄດວ່າໃຫຍ່. ໂຕນີ້ປາຫຍັງນີ້? ປາເພາະ ປາເພາະ ປາເພຍ ປາໄນ ປາເຄິງ ປາຕອງ ຢູ່ປາຕອງ. ໂຕນີ້ປານິນ ນິນເດ ປາໃສ່ 64 ໂຕນັ້ນ ປາໃສ່ 64 ຄົນເຮົາບໍ່ໄດ້ໃສ່ 64 ຄົນໃສ່ 64 ຖືວ່າໜັກ ມີແຕ່ນອນໜັກ ໜັກ ແຕ່ປາໃສ່ 64 ຍັງໂອເຄ ແຕ່ປາໃສ່ 64 ຖືວ່າຍັງສົດ. ເປັນຄົນໃສ່ 64 ເປັນໄປເລີຍ. ຮ້ານສາວຫຍັງນີ້? ສາວແຂກ ມະນີພັນ. ຮ້ານສາວແຂກ ມະນີພັນເນາະ. ຕະຫຼາດໃຫຍ່ດາວເຮືອງ ເມືອງປາກເຊ ປາກເຊ ແຂວງຈຳປາສັກ ລາວໃຕ້. ແມ່ຄ້າສວຍໆ ຂາຍດີໆ ໝານໆ ເດີ ຂອບໃຈ thank you ຍາເອື້ອຍຄົນສວຍ ຫຼໍ່ຄືກັນ thank you ກັນ ຂອບໃຈ ໄປກ່ອນເດີ. ສຸດຍອດເລີຍ ເປັນປານ້ຳຂອງມັນເດ້ ຍາວໆ ໂຕນີ້ກະ 2 4 6 8 90 ເຊັນ. ເພິ່ນກໍແຕ່ງໂຕແບບຊາວຍຸດເລີຍ. ເອົ້າ ປອກຂ້າງໃນເນາະ ລູກຄ້າສັ່ງບໍ່ນີ້? ແມ່ນ. ອໍ ປອກຂາຍເລີຍ ປອກຂາຍເລີຍ. ເພິ່ນເມືອໄປເພິ່ນກໍເຮັດລາບເລີຍເນາະ ເຮັດກ້ອຍເລີຍ. ແລ້ວແຕ່ ລາບ ປາຕອງທີ່ໃຫຍ່ທີ່ສຸດໃນລາວໃຕ້. ຍັງມີບໍ່ໃຫຍ່ກວ່ານີ້? ມີນະເວີຍ. ໂອ້ ໂຕເປັນ 10 ໂລຍັງມີ. ປາໂຕ ເປັນ 10 ໂລກໍມີເນາະ. ອໍ ໂທ້ ໃຫຍ່. ອັນນີ້ປະມານຈັກໂລນີ້ ໂຕນີ້ ໂຕນີ້ ນີ້ ປະມານ 3 ໂລ. ໂອ້ ເຫັນຢູ່ຟາມອັນນັ້ນກໍປະມານ 3 ໂລ. ຄັ້ງແລກໃນຊີວິດມາລາວໃຕ້ພີ່ນ້ອງເອີຍ ເຫັນປາຕອງໃຫຍ່. ຢູ່ສະຫວັນນະເຂດຍັງບໍ່ເຄີຍເຫັນປາຕອງໃຫຍ່ສ່ຳນີ້. ບໍ່ມີເລີຍຢູ່ສະຫວັນ. ໂດຍ ສະຫວັນບໍ່ຄ່ອຍມີໃຫຍ່ປານນີ້ ສ່ວນຫຼາຍຈະມີແຕ່ສ່ຳ ສູງສຸດປະມານ 30 ເຊັນ 40 ເຊັນນີ້ຍາກໆເດ້ ມັນແຖວນັ້ນນ້ຳມັນອັນນັ້ນເດ້ ນ້ຳບໍ່ເລິກຄືແຖວນີ້. ແຖວນີ້ມັນຈະເປັນນ້ຳເລິກອັນໃຫຍ່ກວ້າງ ມັນໃກ້ໆກັບ ມັນຊິຮອດປາກທະເລແລ້ວເດ້ແຖວນີ້ ມັນກໍເລີຍມີປາໃຫຍ່. ແບບຊາວຍຸດເລີຍເນາະ. ຮ້ານນີ້ກໍ ໂອ້ ຂະໜາດເລີຍ ປາໃຫຍ່ພິລຶກເດ້ ພິລຶກ ຮ້ານນີ້ກໍ ໂຕໃຫຍ່ພິລຶກແທ້ 2 4 6 60 ໄປ ຈິບຈ້ອຍສ່ຳນີ້ແມ່. ແມ່ນ ຈິບຈ້ອຍ. ອໍ ໂຕມັນຍັງມີໃຫຍ່ກວ່ານີ້ອີກເນາະ. ວ້າຍ ໂຕໜຶ່ງ 40-50 ໂລ 80 ໂລ. ປາ ສ່ຳໂຕເຈົ້າພຸ້ນລະ ສ່ຳໂຕຄົນເລີຍເນາະ. ແມ່ນໆ. ໂອ້ ລາຊາປາລາວໃຕ້. ຊອຍ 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 ປາກບັກໃຫຍ່ໆ. ຮ້ານຂາຍໝູຂາຍຫຍັງເຊັ່ນເກົ່າເຊັ່ນເຄີຍ ຂາຍຊີ້ນງົວ ຊີ້ນຄວາຍ. ອັນນີ້ ພຸ້ນ ຊາວຍຸດເພິ່ນກຳລັງອັນນັ້ນ. ໂອ້ ມີແຕ່ເຄື່ອງມືຫັດຖະກຳແທ້ເດ້ ເປັນກະຕິບເຂົ້າ ກະຕິບຫຍັງ ຕິບເຂົ້າ ຕິບຫຍັງ ຢາສູບເນາະແມ່ເນາະ. ໂອ້ ມີຄົບເບິດຢາສູບນີ້. ໂດຍ ຕິບເຂົ້າ ກະຕ່າ ຂັນໝາກ ຂັນຫຍັງ. ອັນນີ້ມີຮອດຕົ້ນເງິນເນາະ ເຄື່ອງເຮັດບຸນເຮັດທານ. ຢາເສັ້ນ ຢາເສັ້ນຫຼາຍໆ ຢາເສັ້ນນີ້. ມີຮອດລົດໄຖ ພວກລົດໄຖ ພວກລົດໄຖກໍມາຂາຍຢູ່ໃນນີ້ເລີຍ ທີ່ ໂອ້ ຄາ ໂອ້ ເອົາລົງໄປ. ກັບບ້ານ ເຕັມ ນີ້ເຕັມແລ້ວ ກາດມື້ນີ້ເຫັນບໍ່? ຕອນບາລັດມາມື້ເຊົ້ານີ້ ແຕ່ເຊົ້າໆຫັ້ນ ຍັງບໍ່ທັນມີລົດສອງແຖວຢູ່ແຖວນີ້ ບັດນີ້ມີເຕັມເບິດແລ້ວ. ຄາດີກໍຊິກັບແລ້ວເດ້ບັດນີ້ ຈຳປາສັກ ຄິວດາວເຮືອງ ວັດພູ ຈຳປາສັກ ວັດພູ ປາກເຊ. ໂອ້ ຊິເມືອວັດພູບໍ່ໄດ້ລົດຄັນນີ້. ອ້າວ ໂອ້ ທາງນີ້ກຳລັງຊຸນລະມຸນກັນຢູ່ ພຸ້ນນະ ເຕັມເລີຍ ພຸ້ນ ບໍ່ຈັກມາແຕ່ບ້ານໃດເມືອງໃດ ຄົບເບິດທີ່ບັດນີ້. ມາແລ້ວຄັບເດ ເຕັມລຳເລີຍ. ໂອ້ ບໍ່ຫຼົບແລ້ວແບບນີ້ ສຸຂຸມາ ຄິວດາວເຮືອງ ຄິວດາວເຮືອງຄືຄິວນີ້ແຫຼະ ຄິວຕົວນີ້ຄືເອີ້ນວ່າຄິວດາວເຮືອງ ຄິວສອງແຖວດາວເຮືອງ ສະເພາະແຕ່ລົດສອງແຖວເຂົ້າມາໄດ້ ສ່ວນລົດເມຈະບໍ່ໄດ້ເຂົ້າມາເນາະ ມີແຕ່ຈອດມາສົ່ງຄົນຂ້າງນອກກໍຈອດ ສ່ວນຫຼາຍເຂົາບໍ່ຈອດ ໄປຄິວເລີຍ. ສາມລໍ້ຕຸກໆ ໂອ້ ແມ່ນ ສີ່ລໍ້ເນາະ. ໂອ້ ມາແຕ່ເຊົ້າເນາະ ໝານຢູ່ບໍ່ມື້ນີ້ ໝານແລ້ວບໍ່? ໝານແລ້ວ ໝານແລ້ວ. ອັນນີ້ສາຍາຫຍັງນີ້? ສາຍາຕຸກໆ ບໍ່? ຜີດິບ ສາຍາເນາະ ສະເພີຕີນຜີ. ແລ່ນໃສນີ້? ຕາມລູກຄ້າສັ່ງບໍ່? ຕາມຜູ້ໃດ? ປະທຸມພອນ ສາຍໂພນທອງ ສາຍໂພນທອງເນາະ ເພິ່ນເນາະ. ໂອ້ ເອົາ ມາໃຊ້ບໍລິການເພິ່ນໄດ້ເດີ ສາຍໂພນທອງ ໂທຫາເພິ່ນໄດ້ ມີເບີໂທ? ບອກໄດ້ຕາມ ຢາກເກີນໜ້ອຍໜຶ່ງ. ເອົາ ຈື່ໜ້າເພິ່ນໄວ້ ຄັນໜ້ານີ້ລະແມ່ນແຫຼະ. ສາຍາ ຜູ້ບໍລິການດ້ານຄົມມະນາຄົມຂົນສົ່ງ. ເອົາ ຍ່າງໄປຫາລົດເຮົາບາດນີ້ ເຮົາປະລົດຢູ່ຂ້າມກັນນັ້ນ ດຽວໄປຫາລົດເຮົາ. ນັ່ງແຕ່ດົນແລ້ວບໍ່ພໍ່ລຸງ? ໂດຍ ເອົາ ໄດ້ຕົວນີ້ອີກ ແຖມສາລີດິບເດີພໍ່ເດີ. ມີບ່ອນຕົ້ມຢູ່ລະວ່າ? ໂດຍ ໂດຍ. ອ້າວ ຢູ່ດີມີແຮງເດີ. ໂດຍ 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 ໂດຍ. ໂອ້ ຈັກປີແລ້ວ ຂານີ້ມີບັນຫານີ້? ປີ 2000. ແຕ່ປີ 2000 ອຸບັດຕິເຫດບໍ່? ໂອ້ ໂດຍ ໂດຍ ໂດຍ. ລົດລົ້ມເນາະ ລົດຕຳ ລົດຕຳເນາະ. ໂດຍ ໂດຍ. ໂອ້ ອໍ ຕອນນີ້ເນາະ ຮອຍປາດນີ້ເນາະ ຂໍອະນຸຍາດ ໃສ່ເຫຼັກຍັງ ເຫຼັກອອກແລ້ວບໍ່ນີ້ພໍ່? ຍັງຢູ່ເນາະ. ໂອ້ ທໍລະມານແລ້ວ ທໍລະມານເນາະ. ແຕ່ວ່າຂານີ້ຂາດເລີຍເນາະ. ໂອ້ ອັນຕະລາຍ. ໂດຍ ໂດຍ 25 ປີຜ່ານມາ. ໂດຍ ໂດຍ ໂດຍ. ອີ່ພໍ່ຢູ່ເມືອງໃດ? ຊະນະສົມບູນ. ໂອ້ ຊະນະສົມບູນພຸ້ນເນາະ. ໂດຍ ໂດຍ ເມືອງວຽງ. ໂດຍ ເພິ່ນວ່າພວກເຈົ້າເມືອງວຽງ. ເຫຼັກຍັງຢູ່ເນາະ ເຫຼັກນີ້ ຍັງປວດຢູ່ບໍ່ດຽວນີ້? ແບບຄືວ່າໄດ້ຍິນບາງຄົນວ່າຍາມຝົນຊິຕົກ ຍາມຊິໜາວຊິຮ້ອນແລ້ວມັນປວດບໍ່? ອັນເພິ່ນເວົ້າ ເພິ່ນບອກ ຄັນວ່າມັນຊິຕົກ ຝົນນັ້ນຊິຕົກ ຄັນມັນເຈັບແລ້ວເພິ່ນໃຫ້ໄປເອົາອອກ. ອໍ ໂດຍ ໂດຍ ໂດຍ. ຄັນວ່າບໍ່ເຈັບ ບໍ່ເປັນຫຍັງ ບໍ່ປວດແລ້ວ ໃສ່ເລີຍ. ໂດຍ ໂດຍ ໂດຍ. ນຳຂາຄືກັນ ນຳແຂນຄືກັນ. ພໍເດີນພໍຍ່າງໃສ່ຕົວນີ້ເນາະ ໄມ້ຄັນເທົານີ້. ເຈົ້າ. ໂດຍ ໂດຍ ໂດຍ. ເອົາ ຂໍໃຫ້ສຸຂະພາບແຂງແຮງເດີພໍ່ເດີ. ເຈົ້າ ໂດຍ ໂດຍ ໂດຍ. ເອົາ ທຸກຄົນ ວິດີໂອນີ້ກໍຊິໄດ້ສິ້ນສຸດພຽງເທົ່ານີ້. ໄດ້ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລກົດແຊເນາະ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວແລັດເຮັດຄລິບໃນຄັ້ງຖັດໄປເນາະ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ. ຕິດຕາມເສັ້ນທາງການເດີນທາງຂອງບ່າວແລັດໃນວິດີໂອຖັດໄປວ່າບ່າວແລັດຈະໄປທາງໃດເນາະ. ຕິດຕາມເຮົາກັນ.